ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ຫຼາຍມື້ແລ້ວອຸ່ນບໍ່ໄດ້ອອກຄລິບ ໄປໃສມາ? ໂອ້ ເຮົາພັກຜ່ອນ. ແມ່ນບໍ່? ແມ່ນ ເຮົາກໍຊອກຫາຄລິບມາເວົ້າສູ່ ມາເລົ່າສູ່ພີ່ນ້ອງຟັງເນາະ. ແຕ່ວ່າມື້ນີ້ເຮົາກໍມີເລື່ອງມາເລົ່າສູ່ພີ່ນ້ອງຟັງ ກ່ຽວກັບສາຍການບິນທີ່ສົ່ງຄົນລາວເຮົາກັບລາວເນາະ. ແມ່ນ ເຮົາຫາຍໄປຊອກຖ້ຽວບິນເນາະພີ່ນ້ອງເນາະ. ອັນທີ່ຫາຍໄປແມ່ນເຮົາໄປຊອກເອົາຂ່າວເນາະ. ແຕ່ວ່າມື້ນີ້ເຮົາກໍມີຂ່າວມາເລົ່າໃຫ້ທຸກຄົນໄດ້ຟັງວ່າ ໄດ້ມີຖ້ຽວບິນສົ່ງຄົນລາວເຮົາກັບປະເທດລາວເນາະ. ຖືວ່າສາຍການບິນນີ້ເລີ່ມຕົ້ນອອກຈາກສະຫະລັດອາເມລິກາ ວັນທີ 28 ແມ່ນ ເດືອນຈູລາຍ. ແມ່ນລະ ກໍເລີ່ມອອກຈາກແອພອດຂອງ Alliance Airport ໃກ້ໆບ້ານເຮົາ. ແມ່ນ. ແລ້ວວັນນັ້ນກໍໄປ 12 ໂມງ 28 ອອກຈາກບ້ານ ລະຫວ່າງໂມງ 1 ໂມງ 28 ແລ້ວກໍອອກໄປຮອດ Alexandria ລັດລຸຍຊີອານາເນາະ. ຫຼັງຈາກນັ້ນໄປເອົາຄົນທີ່ ຄົນລາວບໍ ຄົນຫວຽດນາມບໍ ຄົນຄຳໂບເດຍບໍ ແລ້ວເຂົາເຈົ້າກໍບິນອອກໄປຫາອາລາສກາ. ແມ່ນ. ແລ້ວອາລາສກາ ແລ້ວກໍໄປກວາມ ກວາມແລ້ວກໍເຂົ້າລາວ. ແມ່ນແລ້ວເນາະ. ສາຍການບິນນີ້ສົ່ງຜູ້ໂດຍສານໃຫ້ໄປເຖິງປະເທດລາວວັນທີ 30 ຈູລາຍ ປີ 2026. ຖ້າຫາກວ່າທຽບໃສ່ປະເທດລາວກັບຢູ່ນີ້ເນາະ ແມ່ນມື້ນີ້ຖືວ່າແມ່ນຮອດລະ ຢູ່ປະເທດລາວແມ່ນວັນທີ 30 ແລ້ວເນາະ. ແມ່ນ. ເຮົາຕິດຕາມເບິ່ງສາຍການບິນ ດຽວນີ້ຮອດເດີ່ນຍົນວັດໄຕ ລາວ International Airport ເນາະ. ແມ່ນໆ. 7 ໂມງປາຍ ແລນດິງແລ້ວ ຮອດ ທຸກສິ່ງທຸກຢ່າງປອດໄພດີ. ແມ່ນເນາະ ຖືວ່າທຸກຄົນເຖິງບ້ານເກີດເມືອງນອນດ້ວຍຄວາມປອດໄພ. ບາງຄົນອາດຈະຖາມວ່າ ອ້າວ ຍົນອອກຕັ້ງແຕ່ດົນ ຄືຫາກໍອອກມາຂ່າວ? ເພາະວ່າເຮົາຢາກໃຫ້ຄວາມແນ່ນອນວ່າ ທຸກສິ່ງທຸກຢ່າງຮອດຈຸດໝາຍປາຍທາງດ້ວຍຄວາມສະຫວັດດີພາບ ເພື່ອຄວາມແນ່ນອນ. ບາງເທື່ອເຮົາໄດ້ຂ່າວມາວ່າ ໂອ້ ມີໄຟລ໌ບິນອອກຈາກສະຫະລັດອາເມລິກາ ແຕ່ວ່າເຮົາກໍຍັງບໍ່ແນ່ໃຈເທື່ອ ຈົນກວ່າວ່າເຮົາຖ້າຄວາມແນ່ນອນ ແລ້ວເຮົາກໍມາເລົ່າໃຫ້ທຸກຄົນໄດ້ຟັງວ່າ ໂອ້ ຕອນນີ້ມີໄຟລ໌ສົ່ງຜູ້ໂດຍສານຄົນລາວເຮົາທີ່ວ່າຖືກສົ່ງກັບເມືອຍັງປະເທດລາວນັ້ນ ຮອດບ້ານດ້ວຍຄວາມປອດໄພເນາະພີ່ນ້ອງ. ແຕ່ວ່າ ນະ ປັດຈຸບັນນີ້ ຖ້າຫາກວ່າຜູ້ໃດມີພີ່ນ້ອງທີ່ຖືກສົ່ງກັບເມືອຍັງປະເທດລາວ ກໍໃຫ້ຕຽມພ້ອມຕຽມເອກະສານ ເພື່ອທີ່ຈະມາຍື່ນຮັບປະກັນເອົາພີ່ນ້ອງກັບບ້ານນັ້ນເອງ. ແຕ່ວ່າສິ່ງສຳຄັນກໍຢ່າລືມວ່າ ການທີ່ເຮົາຈະມາປະກັນເອົາຄົນລາວທີ່ຖືກສົ່ງກັບເນາະ ຖ້າຫາກວ່າແມ່ນພີ່ແມ່ນນ້ອງ ອັນນີ້ເຮົາຕ້ອງເປັນຜູ້ສະໝັກໃຈທີ່ຈະໄປປະກັນເອົາບຸກຄົນເຫຼົ່ານັ້ນອອກ ດ້ວຍຄວາມສະໝັກໃຈ ດ້ວຍຄວາມເຕັມໃຈເນາະ. ເປັນຫຍັງແມ່ບ້ານຈຶ່ງເວົ້າແນວນັ້ນ? ເພາະວ່າມີຫຼາຍໆຄົນທີ່ມີບັນຫາທີ່ວ່າ ບາງຄົນຄິດວ່າເນາະ ທີ່ພີ່ນ້ອງຢູ່ເມືອງລາວບາງຄົນເດີ ເນັ້ນວ່າບາງຄົນ ທີ່ເຂົາເຈົ້າຄິດວ່າຄົນທີ່ຖືກສົ່ງກັບຈາກສະຫະລັດອາເມລິກາມີເງິນເນາະ. ບາງຄົນກໍອາດຈະມີເງິນ ແຕ່ວ່າບາງຄົນເຂົາເຈົ້າກໍບໍ່ມີເງິນ ກໍເປັນຄົນຫາເຊົ້າກິນຄ່ຳນີ້ແຫຼະເນາະ. ເຂົາເຈົ້າກໍໜີຮ້ອນໄປເພິ່ງເຢັນວ່າຊັ້ນຊະ ຖືກເຈົ້າໜ້າທີ່ໄອສ໌ຈັບຕົວ ຖືກສົ່ງກັບເມືອຍັງປະເທດລາວ. ຖາມວ່າເຂົາເຈົ້າຢາກກັບບໍ່? ອັນນີ້ກໍຖືວ່າແມ່ນເຂົາເຈົ້າກໍບໍ່ຢາກກັບ ເນື່ອງຈາກວ່າເຂົາເຈົ້າໄດ້ມາຕັ້ງຖິ່ນຕັ້ງຖານ ຕັ້ງຄອບຕັ້ງຄົວ ມີລູກມີເຕົ້າ ມີໜ້າທີ່ການງານ ເຂົາເຈົ້າກໍບໍ່ຢາກໄປເລີ່ມຕົ້ນຊີວິດໃໝ່ໃນໄວອາຍຸແກ່ວ່າຊັ້ນຊະ ຄັນຊິວ່າໄວເຖົ້າກໍວ່າແມ່ນເນາະ. ສ່ວນຫຼາຍຄົນທີ່ຖືກສົ່ງກັບເມືອປະເທດລາວກໍອາຍຸກໍລຸ້ນລະຫວ່າງ 40 ຂຶ້ນໄປເນາະ. ແມ່ນແລ້ວ. 40 ຂຶ້ນໄປຈົນຮອດໄວກະສຽນກໍມີ. ແຕ່ວ່າບັດນີ້ເຮົາອາຍຸແກ່ແລ້ວ ເຮົາໄປເມືອງລາວ ແລ້ວເຮົາຈະໄປເລີ່ມຕົ້ນຊີວິດໃໝ່ຈັ່ງໃດ ໄປເຮັດລາເຮັດການແບບໃດ? ຖ້າບາງຄົນໄປກໍມີພີ່ມີນ້ອງທີ່ໃຫ້ການຕ້ອນຮັບ ກໍຖືວ່າໂຊກດີໄປ. ແຕ່ວ່າກໍຍັງມີອີກຈຳນວນໜຶ່ງທີ່ໄປຮອດແລ້ວ ຍາດຕິພີ່ນ້ອງບາງຄົນ ບາງຈຳພວກ ເຂົາເຈົ້າກໍຄິດວ່າມີເງິນ ບາງຄົນກໍຂູດເອົາເງິນເນາະ ບາງຄົນກໍຖືກຂູ່ເອົາເງິນ ອັນນີ້ກໍມີ. ບາງຄົນຮັບປະກັນອອກໄປແລ້ວເນາະ ກໍມີຄວາມເຂົ້າໃຈຜິດສອງກ້ຳສອງຝ່າຍ ລະຫວ່າງຜູ້ທີ່ປະກັນໂຕ ແລະ ກໍຜູ້ທີ່ຖືກຮັບປະກັນ. ບາງຄົນກໍບໍ່ເຂົ້າໃຈ ເພາະວ່າຄົນທີ່ຖືກສົ່ງຈາກອາເມລິກາໄປກໍຄິດວ່າ ໂອ້ ພີ່ນ້ອງຄືເອົາແຕ່ເງິນ. ບັດໄອ້ພີ່ນ້ອງກໍຄິດວ່າ ໂອ້ ມາແຕ່ເມືອງນອກມີເງິນ. ສູ່ຄົນສູ່ຕ້ອງການຄ ວາມຊ່ວຍເຫຼືອເຊິ່ງກັນແລະກັນ, ແຕ່ວ່າມັນເປັນການສື່ສານທີ່ບໍ່ເຂົ້າໃຈກັນເນາະ. ບາງຄົນມາແລ້ວ ຮັບປະກັນອອກໄປແລ້ວ ທຳຕົວບໍ່ດີ, ພີ່ນ້ອງກະ ເຂົາເຈົ້າກະຮັບບໍ່ໄຫວໃນພຶດຕິກຳຂອງຜູ້ກ່ຽວເນາະ. ບາງຄົນພີ່ນ້ອງແນະນຳວ່າ ໂອ້ ໜຶ່ງ ສອງ ສາມ ບາງຄົນກະບໍ່ໄປຕາມເຂົາບອກ. ເພາະສະນັ້ນ ມັນກະເລີຍເກີດວ່າເປັນຫຍັງບາງຄົນທີ່ຖືກພີ່ນ້ອງມາປະກັນໂຕເອົາໄປແລ້ວ ເຂົາບໍ່ໃຫ້ຢູ່ນຳເນາະ, ເປັນຫຍັງໄປແລ້ວເຂົາປະຕິເສດ, ເນື່ອງຈາກວ່າ ໜຶ່ງ ນິໄສໃຈຄໍຂອງຜູ້ກ່ຽວເອງບໍ່ສາມາດປັບຕົວເຂົ້າກັບສະພາບຂອງຄອບຄົວຂອງພີ່ນ້ອງຢູ່ລາວໄດ້ເນາະ. ເຮົາຕ້ອງເປັນຄົນປັບຕົວເຂົ້າຫາພີ່ນ້ອງ, ບໍ່ແມ່ນວ່າໃຫ້ພີ່ນ້ອງຢູ່ເມືອງລາວປັບຕົວເຂົ້າຫາເຮົາ. ບໍ່ແມ່ນວ່າ ໂອ້ ຂ້ອຍເປັນແນວນີ້ ເຈົ້າຕ້ອງເຂົ້າໃຈ. ບໍ່ແມ່ນ, ເຮົາຊິໃຫ້ຄົນອື່ນເຂົ້າໃຈເຮົາບໍ່ໄດ້, ເພາະວ່າເຮົາໄປຢູ່ນຳເພິ່ນ, ເຮົາກໍຕ້ອງໄດ້ທຳຄວາມເຂົ້າໃຈກັບສະພາບແວດລ້ອມ, ກັບສະພາບຄອບຄົວຂອງຄົນຢູ່ເມືອງລາວນັ້ນເອງ. ຖ້າຫາກຜູ້ໃດຕ້ອງການຊອກງານເນາະ ກໍຕິດຕໍ່ມາຫາເຮົາ, ເພາະວ່າເຮົາດຽວນີ້ ເຮົາມີ job opening ສຳລັບ deportees ຕິດຕໍ່ມາທາງເຮົາເນາະ. ແມ່ນ, ຖ້າຫາກວ່າຜູ້ໃດຕ້ອງການຢາກສະໝັກວຽກແທ້ໆ ຢາກເຮັດວຽກແທ້ໆ ກໍຕິດຕໍ່ເຂົ້າມາເນາະ, ກໍໄປລອງເບິ່ງວ່າເຮົາສາມາດເຮັດວຽກໄດ້ບໍ່ເນາະ, ວຽກນັ້ນເໝາະສົມສຳລັບເຮົາບໍ່. ແມ່ນ, ແຕ່ວຽກສຳລັບ job ຕົວນີ້ ເຮັດການ 7 ມື້ຕໍ່ອາທິດ. ແມ່ນ. ແມ່ນ. ຊິເຮັດການ 7 ມື້ຕໍ່ອາທິດ, ມື້ໜຶ່ງ 12 ຊົ່ວໂມງ, ແຕ່ວ່າເນາະ, ແຕ່ວ່າບາງຄົນອາດຈະຄິດວ່າ ໂອ້ ມັນຄືເຮັດຫຼາຍຊົ່ວໂມງແທ້. ອັນນີ້ແມ່ນຂຶ້ນກັບຄວາມສະໝັກໃຈ. ເພາະວ່າຫຍັງ? ເພື່ອຄວາມຢູ່ລອດຂອງຕົວທ່ານເອງເນາະ. ເພາະວ່າຫຍັງ? ເຮົາຈະມາອາໄສແຕ່ຄົນຢູ່ເມືອງນອກກໍບໍ່ໄດ້ເນາະ. ຖ້າຫາກວ່າມື້ໜຶ່ງຄົນເມືອງນອກຕັດການຊ່ວຍເຫຼືອ ແລ້ວຕົວທ່ານຊິເຮັດແນວໃດ? ແມ່ນ ແມ່ນບໍ່ລະ? ອີກຢ່າງໜຶ່ງ ເຮົາມີແຕ່ໄປເຮັດການ ແລ້ວກໍໝ່ອງພັກໝ່ອງອາໄສ ເພິ່ນມີໃຫ້ລຽບຮ້ອຍລະ ແລ້ວກໍມີລົດພາໄປ ແລ້ວກໍມີລົດຮັບສົ່ງ ຮັບສົ່ງເນາະ. ແມ່ນ. ມີແຕ່ເຮັດການມື້ໜຶ່ງ 12 ຊົ່ວໂມງ ແລ້ວກໍ 7 ມື້ຕໍ່ອາທິດ. ແມ່ນ. ມີຫໍພັກໃຫ້ນອນ ແມ່ນ ມີລົດຮັບສົ່ງເນາະ. ເຮັດການ 7 ມື້ຕໍ່ອາທິດ. ຖ້າຫາກວ່າຜູ້ໃດສົນໃຈ ຫຼືວ່າໃຜທີ່ກຳລັງຊອກຫາວຽກຢູ່ ແລ້ວບໍ່ມີໝ່ອງຢູ່. ແມ່ນ. ອັນນີ້ກໍພໍເຮົາໄປເລີ່ມຕົ້ນແບບວ່າມີທຶນມີຮອນ ເຮົາເຮັດການໄປນຳ ເຮົາກໍຊອກການໃໝ່ໄປນຳ. ແມ່ນ. ບໍ່ໃຫ້ເສຍເວລາເນາະ. ແມ່ນແລ້ວ, ເຮັດໄປນຳ ຊອກໄປນຳ ເພື່ອຄວາມຢູ່ລອດ. ບາງຄົນອາດຈະຕິວ່າເງິນໜ້ອຍ, ອັນນັ້ນກະສຸດແລ້ວແຕ່ຄວາມສະໝັກໃຈເນາະ. ແມ່ນ. ຄັນສົມມຸດວ່າເຮົາຄິດວ່າ ໂອ້ ເງິນມັນໜ້ອຍໂພດ, ຄັນສົມມຸດວ່າເຮົາບໍ່ໄປເຮັດການ ເຮົາຊິເອົາເງິນໃສມາຊື້ເຂົ້າກິນ? ແມ່ນ, ເຮົາຊິອາໄສທາງຄົນຢູ່ອາເມລິກາຫຼາຍກໍບໍ່ໄດ້ເນາະ, ເພິ່ນກໍມີຄ່າໃຊ້ຈ່າຍຄືກັນ. ແມ່ນ. ສຳລັບບາງຄົນເນາະ, ບາງຄົນທີ່ມີແລ້ວກໍຊ່ອຍເຫຼືອໄດ້. ແມ່ນ. ອັນນີ້ເຮົາເວົ້າສຳລັບຄົນທີ່ແບບບໍ່ມີໃຜຊ່ອຍອີ່ຫຼີ, ສຳລັບວຽກຕົວນີ້ເໝາະສົມ. ແມ່ນແລ້ວເນາະ, ອັນນີ້ແມ່ນເຂົາບອກວ່າ first come first serve ເນາະ, ຖ້າຫາກວ່າໃຜຕ້ອງການວຽກ ໂທກ່ອນກໍໄດ້ກ່ອນ, ຈັກໜ່ອຍເຂົາເຈົ້າເຕັມກ່ອນ ແລ້ວກະເຮົາກໍພາດໂອກາດນັ້ນໄປ. ແມ່ນ. ຕອນທີ່ເຂົາເຈົ້າຕ້ອງການຄົນນີ້ ເຮົາກໍຂ້ຽວເນາະ, ຂຸ້ນຂ້ຽວ. ຖ້າຫາກວ່າຜູ້ໃດເຫັນຄລິບນີ້ ແລະ ມີພີ່ມີນ້ອງທີ່ຖືກສົ່ງເມືອເມືອງລາວ ກຳລັງຊອກວຽກເຮັດງານທຳ ກໍສາມາດຕິດຕໍ່ສອບຖາມມາທາງພວກເຮົາໄດ້ເນາະ. ແຕ່ວ່າປັດຈຸບັນນີ້ ຄົນທີ່ຖືກສົ່ງເມືອໃໝ່ ອັນນີ້ແມ່ນເຂົາເຈົ້າກໍຕ້ອງໄດ້ຢູ່ໃນຊ່ວງທຳໃຈ, ຢູ່ໃນຊ່ວງປັບຕົວ ເພາະວ່າໄປໃໝ່. ແຕ່ວ່າປັດຈຸບັນນີ້ ຫຼາຍໆຄົນທີ່ຖືກສົ່ງໄປນະ ຮອບລ່າສຸດນີ້ ຄິດວ່າຮອບນີ້ຖືວ່າເປັນຮອບທີ່ເຂົາເຈົ້າຄິດມີປະສົບການຫຼາຍແລ້ວ ທີ່ວ່າເຫັນຫຼາຍໆຄົນທີ່ຖືກສົ່ງເມືອປະເທດລາວວ່າ ແຕ່ລະຄົນມີການເປັນຢູ່, ການໃຊ້ຊີວິດແບບໃດເນາະ, ກໍຖືວ່າບໍ່ມີຄວາມກັງວົນຫຼາຍປານໃດ. ຄົນທີ່ມີຄວາມກັງວົນກໍຄືແມ່ນບາງຄົນຖືກສົ່ງໄປແລ້ວ ບໍ່ມີຍາດພີ່ນ້ອງມາປະກັນຕົວເອົາ, ອັນນີ້ຄືບັນຫາ. ແມ່ນ. ແລ້ວອີກຢ່າງໜຶ່ງ ປັດຈຸບັນນີ້ເຈົ້າໜ້າທີ່ ICE ຖືວ່າເຂົາເຈົ້າເຂັ້ມງວດເລື່ອງການຈັບກຸມຄົນທີ່ຢູ່ແບບຜິດກົດໝາຍ ຫຼືວ່າບາງຄົນ overstay. ດຽວນີ້ແມ່ນເຂົາເຈົ້າກຳລັງເລີ່ມປະຕິບັດການແລ້ວເນາະ, ໃຫ້ທຸກຄົນລະມັດລະວັງ. ເພາະວ່າຫຍັງ? ເພາະວ່າຖ້າຫາກວ່າຄົນໃດທີ່ overstay ຫຼືວ່າວີຊາຂາດ, ຫຼີກລ່ຽງການເດີນທາງໄກໆ. ຄືສົມມຸດວ່າເຮົາຊິໄປທ່ຽວຕ່າງລັດຕ່າງເມືອງຈັ່ງຊີ້, ເຮົາຂີ່ລົດ ເຮົາອາດຈະຖືກເຈົ້າໜ້າທີ່ເຂົາເຈົ້າຢຸດກວດສອບຖາມເຮົາ. ແມ່ນ, ຖ້າຫາກໄປເສັ້ນອັນຖືວ່າຖືກເຂົາຈັບເນາະ, ເຮົາກໍຕຽມໃຈໂລດວ່າ ໂອເຄ ຖືກຈັບ ເຮົາກໍກັບບ້ານ. ແມ່ນ. ແມ່ນ, ແບບວ່າເຮົາບໍ່ໄດ້ເສຍໃຈວ່າຫຍັງຫັ້ນນະ. ແມ່ນ. ໃຫ້ທຳໃຈໄວ້ກ່ອນລ່ວງໜ້າວ່າ ໂອ້ ກຽມພ້ອມວ່າຊັ້ນຊະ. ແຕ່ວ່າສິ່ງສຳຄັນກໍຄື ຢ່າລືມບອກພີ່ບອກນ້ອງກ່ຽວກັບເລື່ອງຊັບສິນເງິນຄຳ. ຖ້າຫາກວ່າຄົນໃດທີ່ມາໂອເວີສະເຕແລ້ວຍັງມີເງິນຢູ່ ຍັງບໍ່ທັນໄດ້ຝາກເມືອໃຫ້ຄອບຄົວຢູ່ທາງເມືອງລາວ, ອັນນີ້ກໍຕ້ອງໃຫ້ຕຽມພ້ອມວ່າ ຄັນສົມມຸດວ່າບັງເອີນຖືກເຈົ້າໜ້າທີ່ໄອສ໌ຈັບຕົວ ເຮົາຈະເຮັດແນວໃດກ່ຽວກັບເລື່ອງຊັບສິນ. ຄົນທີ່ໂອເວີສະເຕເນາະ ທີ່ມາແລ້ວວີຊາຂາດ, ອັນນີ້ສິ່ງທີ່ເຂົາເຈົ້າເປັນຫ່ວງກໍຄືຊັບສິນນັ້ນເອງເນາະ. ແມ່ນ ເພາະວ່າຈັ່ງໃດ ຈັ່ງໃດເຮົາກໍເມືອບ້ານ ເຮົາກໍຍັງມີຄອບຄົວຖ້າຢູ່ພຸ້ນຢູ່ແລ້ວ. ແມ່ນ ຫຼືວ່າຖ້າຜູ້ໃດຮູ້ຕົວເອງວ່າມີລາຍຊື່ທີ່ສົ່ງກັບ ເຮົາກໍຕຽມໃຈໄວ້ ຕຽມຕົວຕຽມໃຈໄວ້ ຖ້າເຂົາເຈົ້າ ເຮົາບໍ່ຮູ້ວ່າຍາມໃດເພິ່ນຊິມາຈັບເອົາເຮົາ ເຂົາເຈົ້າບໍ່ບອກ. ແມ່ນ ເພາະວ່າເຂົາເຈົ້າກໍລໍໄດ້ ມາລັດເອົາເຮົາໄດ້ທຸກເວລາ. ເພາະວ່າຮອບລ່າສຸດນີ້ ເຮົາກໍມີຄົນຮູ້ຈັກທີ່ຖືກສົ່ງກັບເມືອຍັງປະເທດລາວເນາະ, ບາງຄົນຖືກຈັບຢູ່ປ້ຳນ້ຳມັນ, ແມ່ນ ບາງຄົນກໍແມ່ນຖືກຈັບຢູ່ບ່ອນເຮັດວຽກ, ແມ່ນເຈົ້າໜ້າທີ່ເຂົາໄປດັກເອົາຢູ່ບ່ອນເຮັດວຽກເລີຍເນາະ. ແມ່ນ ຈະເຂົ້າໄປຈອດລົດແລ້ວເຂົາກໍຄຸບເອົາເລີຍ. ແມ່ນ ແມ່ນ ແບບນັ້ນແຫຼະ ເຮົາບໍ່ໄດ້ຕັ້ງໂຕມາຫຍັງ. ແມ່ນ ເພາະສະນັ້ນເຮົາມາເຕືອນໄວ້ວ່າ ຖ້າຫາກມັນເກີດຂຶ້ນແນວນັ້ນ ເຮົາກໍຕ້ອງໄດ້ບອກພີ່ບອກນ້ອງໄວ້, ຄັນບໍ່ຮູ້ຍິນຂ່າວມາຫຍັງກໍໃຫ້ສືບສວນຫາກັນເນາະ, ຊອກຫາກັນ. ແມ່ນເນາະ, ບາງເທື່ອວ່າໄປເຮັດການ ອ້າວ ໄປເຮັດການຄືບໍ່ກັບບ້ານຈັກເທື່ອ, ບາງທີອາດຈະຖືກເຈົ້າໜ້າທີ່ໄອສ໌ຈັບຕົວໄປກໍມີ. ແຕ່ວ່າປັດຈຸບັນນີ້ຫຼາຍໆຄົນທີ່ຮູ້ໂຕເອງວ່າມີລາຍຊື່ທີ່ຖືກສົ່ງກັບ, ບາງຄົນກໍໄປລາຍງານຕົວ, ບາງຄົນກໍບໍ່ໄປລາຍງານຕົວ, ແຕ່ວ່າສິ່ງສຳຄັນກໍຄືຕຽມພ້ອມເລື່ອງເງິນເນາະ. ບາງຄົນອາດຈະມີເງິນ 401(k) ທີ່ຝາກໄວ້, ເຮັດວຽກນຳໂຮງຈັກໂຮງງານ, ມີເງິນຢູ່ບັນຊີທະນາຄານ, ອັນນີ້ແມ່ນຕ້ອງຕຽມຕົວຕຽມພ້ອມເນາະ, ເພາະວ່າມັນເປັນຊັບສິນຂອງເຮົາເອງ. ແມ່ນ ບາງຄົນອາດຈະຖາມວ່າ ເອົ້າ ຄັນເອົາອອກມາຊິຝາກໄວ້ກັບໃຜ? ຄົນທີ່ທ່ານໄວ້ໃຈທີ່ສຸດກໍຝາກໄວ້ກັບຜູ້ນັ້ນເນາະ. ເນາະພີ່ນ້ອງ, ອັນນີ້ແມ່ນເຮົາອອກມາເຕືອນກັນ. ບາງຄົນຖືກ ຮູ້ຢູ່ ແຕ່ວ່າປະໝາດກໍວ່າແມ່ນ ແບບບໍ່ໄດ້ໃສ່ໃຈ, ໂອ້ຍ ມັນບໍ່ເປັນຫຍັງດອກ, ມັນຍັງມາບໍ່ທັນຮອດເຮົາ. ບັງເອີນເຂົາໄປຈັບເອົາຢູ່ໂຮງງານບາດນີ້. ນັ້ນລະ ເອົາ 401(k) ກໍເອົາອອກບໍ່ທັນ, ເງິນຢູ່ທະນາຄານກໍເອົາອອກບໍ່ທັນເນາະ. ມັນເກີດຂຶ້ນແລ້ວເນາະພີ່ນ້ອງເນາະ. ອັນນີ້ມັນແມ່ນຕົວຢ່າງທີ່ເຮົາເອົາມາເລົ່າໃຫ້ທຸກຄົນຟັງວ່າມັນເກີດຂຶ້ນແລ້ວ ຍ້ອນຄວາມປະໝາດ. ຮູ້ຢູ່ວ່າ ເຮົາມີລາຍຊື່ ເຮົາມີລາຍຊື່ ແລ້ວກໍຮູ້ວ່າເຄີຍຟັງຄລິບ ຫຼາຍໆຄົນກໍເຕືອນວ່າ ໂອ້ ໃຫ້ກຽມພ້ອມເລື່ອງເງິນເລື່ອງຄຳເດີ, ແຕ່ວ່າໂຕເຈົ້າຂອງເພິ່ນເອງ ເພິ່ນບອກວ່າມັນຄືຊິຍັງບໍ່ທັນຮອດມື້ນັ້ນເທື່ອນະ. ແມ່ນ ເຮົາກຽມໄວ້ກໍບໍ່ເສຍຫາຍ. ແມ່ນ ເພາະວ່າເວລາເຮົາໄປຮອດລາວແລ້ວ ເຮົາຕ້ອງການເງິນ. ແມ່ນແລ້ວເນາະ ທຸກສິ່ງທຸກຢ່າງກໍຕ້ອງເງິນ ໃຊ້ແຕ່ເງິນ. ແມ່ນ ແມ່ນ ເຮົາຄັນບໍ່ມີເງິນແລ້ວ ເຮົາກໍຊິໄດ້ເປັນໂຮມເລສເດ້ບັດນີ້. ແມ່ນ ເພາະວ່າເຮົາກໍເຫັນມາແລ້ວເນາະ ຄົນທີ່ຖືກສົ່ງກັບເມືອຍັງປະເທດລາວເປັນໂຮມເລສກໍມີ ບໍ່ມີທີ່ພັກພາອາໄສ ແລ້ວອີກຢ່າງໜຶ່ງ ພີ່ນ້ອງກໍບໍ່ເອົາ ປະກັນອອກໄປແລ້ວ ແຕ່ວ່າຜູ້ກ່ຽວນັ້ນເວົ້າບໍ່ຟັງຄວາມກໍວ່າແມ່ນເນາະ. ແມ່ນ ອີກຢ່າງໜຶ່ງກໍ ເວົ້າງ່າຍໆຊະ ຕິດຢາ ຕິດຢາເດ້. ແມ່ນ ແມ່ນ ສະປອນເຊີກໍຮັບບໍ່ໄຫວ. ແມ່ນແລ້ວ ອັນນີ້ເຮົາໄດ້ເວົ້າສຳຜັດຕົວຕໍ່ຕົວເພິ່ນເອງເນາະ ຕອນເຮົາເວົ້າ ເຮົາກໍ ເພິ່ນເວົ້າແບບບໍ່ເຂົ້າໃຈແມ່ນຫຍັງດອກ. ອັນນີ້ຕອນກາງຄືນ ຂະໜາດວ່າກາງຄືນເດ້ນີ້ 1 ໂມງເຊົ້າ. ແມ່ນ ຍັງຍ່າງຢູ່ຕາມຖະໜົນ. ແມ່ນ ບາງຄົນອາດ ໂອ້ຍ ຢ່າເວົ້າໂພດຫຼາຍ ບາງຄົນອາດຈະບໍ່ເຫັນ ແຕ່ວ່າອັນນີ້ເຮົາເຫັນ. ແມ່ນ ເຮົາໄດ້ເວົ້ານຳ. ແມ່ນ ມັນມີແທ້ອັນນີ້. ແມ່ນແລ້ວເນາະ ເພາະເຮົາກໍບໍ່ຢາກໃຫ້ທຸກຄົນຊິຕົກທຸກລຳບາກແນວນັ້ນເນາະ. ແມ່ນ ເພາະສະນັ້ນ ກຽມຕົວ ກຽມໃຈ ກຽມທຸກສິ່ງ ກຽມທຸກຢ່າງ ກຽມພ້ອມ. ບາງຄົນອາດຈະເຂົ້າໃຈວ່າ ອ້າວ ຄັນຮູ້ວ່າລາວເປັນໂຮມເລສ ແລະ ເຫັນລາວແບບນັ້ນ ຄືບໍ່ໃຫ້ການຊ່ວຍເຫຼືອເນາະ. ເຮົາກໍບໍ່ຮູ້ວ່າເຮົາຈະຊ່ວຍເຫຼືອລາວວິທີໃດ ເພາະວ່າລາວ ບໍ່ມີທີ່ຢູ່ ບໍ່ມີບ່ອນທີ່ພັກພາອາໄສ. ແມ່ນ ໂທລະສັບກໍບໍ່ມີເນາະ. ອັນນີ້ມັນເປັນຄວາມບັງເອີນທີ່ແບບທີ່ພໍທີ່ໄປເຈີກັນ. ແມ່ນ ແລ້ວເຂົາເຈົ້າກໍເລີຍໂທມາຫາເຮົາ. ແມ່ນ ເຮົາກໍເລີຍຖາມເອົາຂໍ້ມູນ ກໍແບບບໍ່ຊັດເຈນວ່າຢູ່ໝ່ອງນັ້ນໝ່ອງນີ້ ລາວບໍ່ຮູ້ເລີຍ ບໍ່ຮູ້ເລີຍ ບໍ່ມີສະຕິເນາະ. ແມ່ນ ບໍ່ມີສະຕິ ຖືວ່າຄົນ ຄັນຊິເວົ້າວ່າລາວເມົາຢາກໍວ່າແມ່ນ ເພາະວ່າລາວບໍ່ມີສະຕິ. ແລ້ວອີກຢ່າງໜຶ່ງເນາະ ຄັນສົມມຸດວ່າຄົນທີ່ຢາກໄປຊ່ອຍລາວ ຄົນທີ່ຊ່ອຍກໍສາມາດຊ່ອຍໄດ້ແຕ່ໃຫ້ອາຫານການກິນ ແມ່ນ ໃຫ້ລາວ ແຕ່ວ່າເຮົາຈະບໍ່ເອົາເງິນໃຫ້ລາວ ເພາະວ່າຄັນເອົາເງິນໃຫ້ລາວ ລາວອາດຈະໄປຊື້ສານເສບຕິດເນາະ. ອັນນີ້ເຮົາຫຼີກລ່ຽງເນາະ. ເອົາ ຖາມວ່າອີ່ຕົນລາວບໍ່? ເຮົາກໍອີ່ຕົນລາວຢູ່ ຫາກແຕ່ວ່າມີແຕ່ເຮົາກໍບອກຫຼາຍໆຄົນທີ່ຄັນຜູ້ໃດພໍ້ ກໍມີແຕ່ວ່າຊື້ເຂົ້າໃຫ້ລາວກິນ ລາວຕ້ອງການຫຍັງ ຊ່ອຍເຫຼືອລາວ. ແມ່ນ ຄັນຖ້າຫາກເອົາເງິນໃຫ້ ກໍຄືແມ່ບ້ານເວົ້າຫັ້ນລະ ແມ່ນ ກໍຈະຊິໄປຊື້ແບບເຫຼົ້າເບຍ ແມ່ນ ຢາເສບຕິດບໍ່ເອີຍ ອາດຈະໄປຊື້ສິ່ງເສບຕິດເນາະ. ມີແຕ່ວ່າຄັນຄົນໃດທີ່ວ່າໄປພໍ້ເນາະ ໝູ່ຄູ່ຄົນໃດທີ່ໄປພໍ້ ຄັນອີ່ຕົນລາວກໍມີແຕ່ຊື້ອາຫານການກິນໃຫ້ລາວ ຫຼືວ່າຊ່ອຍເຫຼືອລາວ ຊອກບ່ອນທີ່ພັກພາອາໄສໃຫ້ລາວບໍ່ ຈັ່ງຊີ້. ແມ່ນ ຫາກແຕ່ວ່າຄິດວ່າຄືຊິບໍ່ມີໃຜເອົາລາວໄປຢູ່ນຳ ເພາະວ່າມັນເປັນພາລະເນາະ. ມີແຕ່ວ່າຊອກໝ່ອງຢູ່ໃຫ້ລາວ ຫຼືວ່າຊິເອົາລາວ ຫຼືຈະໄປຕິດຕໍ່ໃຫ້ເຈົ້າໜ້າທີ່ມາເທກແຄລາວບໍ ຫຼືວ່າຈັ່ງໃດເນາະ. ແມ່ນ ກໍເຮົາກໍບໍ່ຮູ້ດອກວ່າຢູ່ລາວເຂົາເຈົ້າຊ່ວຍເຫຼືອກັນແນວໃດ. ແມ່ນໆ ອັນນີ້ກໍເປັນອີກຕົວຢ່າງທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງວ່າ ບາງຄົນທີ່ຖືກສົ່ງໄປທີ່ແບບວ່າຕິດຢາຢູ່ທາງສະຫະລັດບໍ ແລ້ວຖືກສົ່ງເມືອຍັງປະເທດລາວຈັ່ງຊີ້ ແບບວ່າຍັງບໍ່ໄດ້ຮັບການບຳບັດ ບໍ່ໄດ້ຮັບການປິ່ນປົວຢ່າງຖືກວິທີເນາະ. ແມ່ນ ກໍເລີຍເຮັດໃຫ້ເປັນຄົນທີ່ແບບວ່າ ລ່ອນເລ່ ລ່ອນເລ່ ແລ້ວກໍສະຕິບໍ່ສົມປະກອບ ກໍວ່າແມ່ນເນາະ ຂາດສະຕິ. ອັນນີ້ຖືວ່າກໍມີຄວາມເປັນຫ່ວງ. ຖາມວ່າອີ່ຕົນບໍ່? ເຮົາກໍອີ່ຕົນ ແຕ່ວ່າເຮົາກໍບໍ່ສາມາດຊ່ວຍເຫຼືອໄດ້ ມັນນອກເໜືອຈາກການຊ່ວຍເຫຼືອຂອງພວກເຮົາທີ່ຈະຊ່ວຍເຫຼືອລາວໄດ້. ແມ່ນ ມີແຕ່ວ່າຖ້າຫາກວ່າຄົນໃດທີ່ເຫັນລາວ ພົບພໍ້ລາວ ກະໃຫ້ຄວາມຊ່ວຍເຫຼືອລາວ ຊື້ອາຫານການກິນໃຫ້ລາວເນາະ ເທົ່າຫັ້ນ. ແມ່ນລະ. ໂອເຄເນາະພີ່ນ້ອງເນາະ ຫາກກະທຸກສິ່ງທຸກຢ່າງກະຕຽມໃຈເນາະ ຕຽມຕົວ ຕຽມໃຈ ຕຽມພ້ອມ. ແມ່ນໆ ມີຫຍັງເພີ່ມເຕີມ ເຮົາຊິມາເລົ່າສູ່ພີ່ນ້ອງຕໍ່. ສຳລັບຄລິບນີ້ເຮົາຈະໄວ້ພຽງເທົ່ານີ້ ເຈີກັນຄລິບໜ້າ. ໂອເຄ ບາຍບາຍ ບາຍບາຍ.